ນັບໜຶ່ງເຖິງສາມເດີ ນັບໜຶ່ງ ນັບສອງ ນັບ ນຳກັນນັບໃໝ່ ນັບໜຶ່ງເຖິງສາມ ນັບໜຶ່ງ ນັບສອງ ນັບສອງ ເຄິ່ງ ສາມ ຫອມຄ້າງໄວ້ເດີ ໂອ້ຍ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ຂໍກາບສະບາຍດີ ແລະ ສະຫວັດດີ ເອັຟຊີ ທັງຝັ່ງໄທ ແລະ ຝັ່ງລາວ. ຖືວ່າມື້ນີ້ຜູ້ຂ້າເນາະ ທັງຊ່ອງຢູທູບ ຄຳໝັ້ນວິຖີລາວ ກໍຖືເປັນກຽດມາເກັບພາບບັນຍາກາດງານແຕ່ງຂອງຊາວບ້ານນາຮີ. ຖືວ່າຮີດຄອງປະເພນີຂອງຊາວບ້ານເພິ່ນນີ້ເປັນແນວໃດ ດຽວຈະພາທ່ານຜູ້ຊົມໄປເບິ່ງນຳກັນວ່າ ເພິ່ນຈະມີການຜູກຄໍຕໍ່ແຂນກັນແບບໃດເນາະ ຖືວ່າເພິ່ນເປັນຊົນເຜົ່າກະເລິງ ພີ່ນ້ອງເອີຍ. ໄປ ເປັນນີ້ເອົາ ບໍ່ວ່າຝົນຫຼືແລ້ງ ໃຫ້ເຈົ້າຢູ່ກັບຜົວເຈົ້າເດີອີ່ຫຼ້າ ຄືດັ່ງຈົວກັບພະ ໃຫ້ມັນເປັນຜົວແກ້ວ. ຍາມເມື່ອເອົາກັນແລ້ວ ນິດໄສພວກເຈົ້າກໍໃຫ້ປ່ຽນ ໃຫ້ມັນປ່ຽນຕໍ່ສູ້ ໃຫ້ຮູ້ໄວ້ແຕ່ເລື່ອງເຮືອນ ໃຫ້ຮູ້ຈັກໝູ່ເພື່ອນ ເຮືອນຕ່ຳເຮືອນສູງ ຮູ້ຈັກລຸງເອົາໝາ ໝູ່ຝູງ ແລະ ລຸງປ້າ. ຢ່າເສໂກໂທໜ້າ ກິລິຍາຄຽດງ່າຍ ຍາມສະຫາຍໝູ່ເພື່ອນຊິມາຢ້ຽມແດ່ ໃຫ້ເຈົ້າບ່າວເຈົ້າສາວຍັບໆໆອອກມາຈັກໜ່ອຍ ຢ້ານກ້ອງບໍ່ເຖິງ. ພໍ່ແມ່ຝ່າຍຊາຍມາບໍ່? ພໍ່ແມ່ຝ່າຍຊາຍມາຢູ່ບໍ່? ບໍ່ມາ. ພໍ່ແມ່ຝ່າຍຍິງມີບໍ່ດຽວນີ້? ຄັນມີຍັບອອກມາທາງພີ້. ເອົາ ພໍ່ແມ່ຝ່າຍຍິງ ເຈົ້າບ່າວເຈົ້າສາວແນມກ້ອງກັນຈັກໜ້ອຍກ່ອນ. ຕຽມຕົວເດີ. ເຈົ້າບ່າວນີ້ຕຽມຕົວ ໃຫ້ເຈົ້າບ່າວຫອມເຈົ້າສາວກ່ອນນີ້ເນາະ. ຫຼັງຈາກນັ້ນໃຫ້ເຈົ້າສາວຫອມເຈົ້າບ່າວເນາະ ເພື່ອເປັນສັກຂີພິຍານ. ຟັງສຽງນັບເດີບັກອ້າຍເດີ ນັບໜຶ່ງເຖິງສາມເດີ. ນັບນຳກັນເດີພີ່ນ້ອງເດີ ນັບໜຶ່ງ ນັບສອງ ນັບສາມ. ຫວານຢູ່ບໍ່? ຢ່າຟ້າວອອກ ບໍ່ທັນ ບໍ່ທັນ ຢ່າຟ້າວ ຟ້າວ ນັບກ່ອນ ນັບກ່ອນ ຢ່າຟ້າວໃຈຮ້ອນຫຼາຍ. ໂອ້ຍ ຈະຄືອຽນເຫັນນັ້ນນະ ເຫຍື່ອນີ້ ບໍ່ທັນໄດ້ນັບກໍຈະຄາບໂລດ ພີ່ນ້ອງເອີຍ. ຟັງສຽງນັບເດີ ເຮັດຈັ່ງໃດແບບວ່າໃຫ້ມັນຫອມ ແບບໃຫ້ມັນຫວານໆຫັ້ນນະເນາະ. ແບບໂຣແມນຕິກ ຫອມແບບໃດ? ຫອມຫວານໆ ພີ່ນ້ອງ. ຕ້ອງກອດຄໍນ່ວງລົງມານີ້ ຄັນວ່າຫອມໃຫ້ມັນຫວານນີ້ ເມຍນີ້ກອດໃສ ເມຍນີ້ ບໍ່ແມ່ນກອດຄໍຄືກັນໄດ໋ ເມຍກໍນີ້ກອດແອວ ເມຍກອດແອວ ມັນຈັ່ງຫວານ ພີ່ນ້ອງເອີຍ. ເມຍກອດແອວ ຜົວກອດຄໍ ຄັນເມຍຕ່ຳ ຜົວດຶງຂຶ້ນໄປໃສ່ ຄັນຜົວສູງ ເມຍນ່ວງລົງມາໃສ່ ມັນຈັ່ງຊິເຖິງກັນ ພີ່ນ້ອງ. ເອົາ ນັບໃໝ່ ພີ່ນ້ອງເອີຍ ນັບນຳກັນ ນັບໃໝ່ ນັບໜຶ່ງເຖິງສາມ ນັບໜຶ່ງ ນັບສອງ ນັບສອງ ເຄິ່ງ ສາມ. ຫອມຄ້າງໄວ້ເດີ. ໂອ້ຍ ຈະມາຫວານກະດະກະດໍ ພີ່ນ້ອງເອີຍ ຫວານເຂົ້າຈົນຮອດໃຈເພິ່ນ. ໄດ້ບໍ່? ກ້ອງເຮົາທັນຢູ່ບໍ່? ທັນແລ້ວ ທັນແລ້ວ ຖືກທີ່ອີ່ຫຼ້າບາດນີ້. ອະນາໄມເຈົ້າດີ ແກ້ມຜົວ ອາບນ້ຳຢູ່ບໍ່ຄືນນີ້ກໍໄດ້? ອາບຢູ່ບໍ່? ບໍ່ໄດ້ອາບ ບໍ່ໄດ້ອາບ. ເພິ່ນວ່າມັນໜາວ ພີ່ນ້ອງເອີຍ ມັນໜາວ ບໍ່ໄດ້ອາບ. ເອົ້າ ຕຽມຕົວເດີອີ່ຫຼ້າເດີ. ກອດກັນ ເພິ່ນວ່າເມຍບໍ່ກອດຈັກເທື່ອ ຊິກອດ ກອດຍາມນີ້ລະ ມັນຈະເປັນສັກຂີພິຍານ ຈະໄປລັກກອດກາງຄືນ ເຂົາບໍ່ເຫັນ. ນັບໜຶ່ງ ນັບສອງ ນັບ ນັບສາມ. ໂອເຄ ແມ່ນຫຍັງ ສະຕິກຕິດແກ້ມ. ເພິ່ນວ່າຫອມແບບສະໃຈ ເພິ່ນວ່າງານນີ້ ຫ ເວັນຫອມແບບສະໃຈ ຈົນເອົາສະຕິກຈົນອອກຈົນໝົດ ເພິ່ນວ່າ. ທັນຢູ່ບໍ່ກ້ອງເຮົານີ້? ເປັນຈັ່ງໃດ? ຄືວ່າພາບຈະງຽງໆ ເພິ່ນເວົ້າ ມືກ້ອງເພິ່ນວ່າພາບຈະງຽງໆ ຈັກໜ້ອຍ. ເອົາໃໝ່ເດີ ເອົາອີກບາດໜຶ່ງ. ເອົາສອງລອບເນາະພີ່ນ້ອງເອີຍ. ກອດກັນແໜ້ນໆໂລດ ກອດອິ້ງຕິ້ງ. ເອົາຫອມແບບງາມໆເດີ ຈະໄດ້ພາບອອກມາງາມໆເດີ ນັບ ສອງ ນັບ ຢ່າເບິ່ງອ້າຍບ່າວສົມພົງ ເບິ່ງແກ້ມຜົວບໍ່. ນັບ ສາມ. ໂອເຄ ໂອ້ ຖືວ່າ ຄ້າງໄວ້ໃຫ້ແບບສະໃຈເລີຍເພິ່ນວ່າ. ທັນບໍ່ ທັນບໍ່ ກ້ອງເຮົານີ້ ພາບງາມແລ້ວບໍ່? ທັນແລ້ວ. ໂອ້ຍ ພາບງາມແລ້ວ ເນາະ ຂອບອົກຂອບໃຈຫຼາຍໆ. ເອົາ ຂອບອົກຂອບໃຈຫຼາຍໆ ທັງ ຖືວ່າ ເຈົ້າບ່າວເຈົ້າສາວ ທັງເຈົ້າບ່າວເຈົ້າສາວເພິ່ນ ແລະເຈົ້າຂຶ້ນສອງກ້ຳສອງໄຟ ໄດ້ ພາຍຫຼັງທີ່ເຈົ້າບ່າວເຈົ້າສາວຫອມກັນແລ້ວ ຫອມແກ້ມກັນ ເພື່ອເປັນສັກຂີພິຍານໃຫ້ພາບງາມໆຕື່ມຂຶ້ນໄປ ພີ່ນ້ອງເອີຍ. ເຈົ້າພາບທັງສອງຝ່າຍ ໃຫ້ພໍ່ແມ່ເຈົ້າບ່າວຫອມພໍ່ແມ່ເຈົ້າບ່າວ ບາດນີ້ໃຫ້ພາບງາມຕື່ມເນາະ ເພາະວ່າມັນ ພໍ່ແມ່ເຈົ້າບ່າວມາບໍ່? ບໍ່ມາ. ເອົາພໍ່ແມ່ເຈົ້າສາວ ພີ່ນ້ອງເອີຍ ບາດນີ້ ເພາະວ່າຄັນບໍ່ງາມກໍເຮັດແຕ່ງເນາະ ພີ່ນ້ອງເນາະ. ຄືວ່າກິດຈະກຳນີ້ເປັນກິດຈະກຳ ຄົນບໍ່ມີແປ້ງບໍ່ມີຄຣີມນີ້ມັນບໍ່ງາມ ຕ້ອງແຕ່ງເຂົ້າໄປ ພີ່ນ້ອງ. ຍັບໆອອກມາທາງໜ້າ. ໂອເຄ ພໍ່ແມ່ເຈົ້າສາວ ອອກມາໂພດ ຢ່າຍັບໄກຫຼາຍ ຈະໄດ້ກ້ອງຊິບໍ່ເຖິງ. ອອກມາ ຍັບມາ ຍັບມາ ຍັບເຂົ້າອີກ. ໂອເຄ ຕຽມຕົວ ຢືນຖ້າເດີ. ພ້າວ ຫອມຊະກ່ອນ. ນັບໜຶ່ງເຖິງສາມເດີ. ນັບໜຶ່ງ ນັບສອງ ນັບ ໂຍ່. ຄືວ່າພ້າວກະດັກກະດໍ້ແທ້ໆ ພີ່ນ້ອງເອີຍ. ຫອມຈົນເຖົ້າແລ້ວກໍຍັງກໍພ້າວກະດັກກະດໍ້. ນັບສາມ. ໂອ້ຍ ແມ່ນອີ່ສັງ ບໍ່ແມ່ນລຸແລ້ວບໍ່ຈັກ ລຸແລ້ວບໍ່ແກ້ມເມຍກໍໄດ້ ອັນໃດກໍດີ. ຄືວ່າກອດແຮງກະດັກກະດໍ້ແທ້. ເອົາ ບາດນີ້ໄດ້ແລ້ວບໍ່? ພາບທັນບໍ່ກີ້ນີ້? ໂອ້ ໄວໂພດ ໄວໂພດເພິ່ນວ່າ. ບໍ່ເຫັນ ບໍ່ໄດ້ທັນຖ່າຍເລີຍ ຕ້ອງຄ້າງໄວ້ດົນ ໆ. ນັບໜຶ່ງ ເອົາອີກ ນັບສອງ ນັບສາມ. ໂອ້ ເອົາ ຖືວ່າ ເຮັດຄືແບ້ເຮັດບັກຖົ່ວເດ້ພີ່ນ້ອງ. ບາດນີ້ຖືກທີເມຍບາດນີ້. ຫອມຄ້າງໄວ້ເດີ. ຄັນຢາກໄດ້ຫອມສອງເທື່ອເດີ. ນັບໜຶ່ງ ນັບສອງ ນັບ ໂອ້ຍ ບໍ່ທັນໄດ້ນັບຊ້ຳ ບໍ່ທັນໄດ້ຮອດສາມຊ້ຳກີ້ນີ້. ຫອມກ່ອນບໍ່ເອົາ ໂອເຄ ຍັງບໍ່ທັນໄດ້ຮອດສາມ ມີແຕ່ວ່ານັບຫົວຈຸ້ຍແລ້ວ. ພໍແລ້ວ ພໍແລ້ວ ພໍແລ້ວ. ນັບສາມ. ເອົານະແມ່ ເບິ່ງໄດ້ແຂ້ວຫຼອດຄາແກ້ມ. ເອົາ ໂອເຄ ບາດນີ້ ໂອ້ຍ ເວົ້າຫຍອກຊື່ໆດອກວ່າ.